ທົ່າກັບອັນນ່າ ໂອ້ ພີ່ນ້ອງເອີຍ ນີ້ເປື່ອຍໄປເລີຍນີ້ເນາະ. ຜ້າກະຈາດນີ້ໃຊ້ແຕ່ ນັ້ນກໍຊິປິດກັ້ນໄດ້ທາງນີ້ແມ່ນບໍ່? ໂດຍ. ປິດໄປເລີຍບໍ່? ບໍ່. ປິດໄປເລີຍເນາະ? ບໍ່ ບໍ່ໄດ້ປິດ ມີປະຕູ. ມີປະຕູຢູ່ບໍ່? ໂດຍ. ໃຊ້ປະຕູ? ນີ້ເດ້. ໂຕນີ້ບໍ່? ໂດຍ. ປະຕູມັນຢ້ຽມບໍ່ນີ້ນະ? ໂດຍ. ນີ້ກໍຕິດຕໍ່ຫາຜົວກໍບໍ່ໄດ້ພີ່ນ້ອງເອີຍ. ແຕ່ເກົ່ານີ້ກໍໂທຫາກັນຊຸມື້ຢູ່ບໍ່? ໂທກໍບໍ່ໄດ້ໂທ ໂທ ມີເວລາກໍໂທ ມັນຢືມໂທລະສັບອັນນັ້ນໝູ່ເດ້. ບໍ່ຊຽງຖາມຄວາມຮູ້ສຶກແດ່ ອັນ ແບບເປັນຄິດຈັ່ງໃດ ຄືຢາກໄປຊ່ອຍທາງແມ່ນ້ອງເອິງ? ຄືຢາກໃຫ້ເອື້ອຍໄດ້ເຮືອນຢູ່ ລາວໄດ້ເຮືອນຢູ່ກໍນ້ອງກໍດີໃຈ. ຢາກໃຫ້ເຮັດ ຢາກໃຫ້ແລ້ວໃຫ້ມັນໄວ ຢາກໄດ້ໃຫ້ເອື້ອຍໄດ້ໄວເດ້. ຢາກໃຫ້ເຂົາຢູ່ເຮືອນສະບາຍ ເຮືອນເຂົາເອງ. ເຮືອນຂ້ອຍນີ້ມັນຍາກຢູ່ ຢ້ານມັນຜິດຮີດຜິດຄອງເຂົາ. ເອົາ ພີ່ນ້ອງເນາະ ມາຕໍ່ກັນໃນອີກຊ່ອງທາງ ແມ່ນ້ອງເປວເດີພີ່ນ້ອງເດີເນາະ ມາຢູ່ທີ່ເຂດຂອງທາງນ້ອງຕີມື້ນີ້ພີ່ນ້ອງເນາະ. ທາງແມ່ນ້ອງເອິງນີ້ຢ້ານບໍ່ຢູ່ ເພາະວ່າມື້ວານນີ້ຖາມວ່າໄປຫາໜໍ່ໄມ້ມື້ນີ້ເນາະ ແລ້ວກໍຍັງບໍ່ທັນໄດ້ມາເນາະ. ແຕ່ວ່າເຮົາກໍຈະມານຳສະເໜີ ແລ້ວກໍມາພູດມາຄຸຍ ມາແຈ້ງທາງປ້າລຸງ FC ເຮົາເນາະ ທີ່ໃຫ້ຄວາມສົນໃຈ ຖືວ່າເປັນອີກນ້ອງຄົນໜຶ່ງ ຖືວ່າເປັນອີກເຄສໜຶ່ງເນາະ ແລ້ວກໍມີນ້ຳຈິດນ້ຳໃຈຊ່ອຍທາງເອື້ອຍພີ່ນ້ອງເນາະ ທາງນ້ອງຕີກັບພີ່ນ້ອງເນາະ. ມື້ວານນີ້ທາງບໍ່ຊຽງກໍນຳສະເໜີໄປເລື່ອງຕໍ່ເຕີມເຮືອນຊານເຮົານີ້ແຫຼະພີ່ນ້ອງເນາະ ເພາະວ່າໃຊ້ຜ້າບັດກະດ້ວຍຄວາມປອດໄພນີ້ກະຄ່ອນຂ້າງສູງ ຄັນຊິເວົ້າກັນເນາະ ເພາະວ່າເຮືອນເຮົານີ້ຜ້າບັດມັນຂາດ ມັນອັນນີ້ພີ່ນ້ອງເນາະ ລູກລາວກໍລູກນ້ອຍແດ່ ແລ້ວກໍຕົກຫຼາຍເທື່ອແດ່ ຄັນຊິເວົ້າກັນເນາະ. ກໍເລີຍມື້ນີ້ທາງເອື້ອຍໃຈດີເນາະ ຫຼືວ່າທາງຜູ້ໃຫຍ່ໃຈບຸນທີ່ຊ່ອຍເຄສທາງນ້ອງຄຳດີເນາະ ທາງເອື້ອຍເພິ່ນກໍໄດ້ພູດໄດ້ຄຸຍກັບບໍ່ຊຽງວ່າ ໂອ້ຍເນາະ ໄປໄລ່ເບິ່ງຢູ່ ຜ້າກະຈາດເຮືອນລາວມັນໃຊ້ຈັກແຜ່ນວ່າຊັ້ນ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ທາງເອື້ອຍເພິ່ນວ່າຊິຊ່ອຍພີ່ນ້ອງເນາະ ດຽວເຮົາມາພູດມາຄຸຍເບິ່ງນຳກັນກ່ອນວ່າມັນຊິໃຊ້ງົບປະມານຈັກແຜ່ນເທົ່າໃດ ເພື່ອຄວາມປອດໄພລູກເຕົ້າລູກຫຼານນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກະ ເອົາ ໂອ້ຍ ຂ້ອຍນຶກວ່າທາງແມ່ນ້ອງເອິງຄືໃສ່ເສື້ອ ເອົາ ບໍ່ແມ່ນ ຄື ເສື້ອອ້າຍໃຫ້ມື້ນັ້ນເດ້. ໂອ້ຍ ເສື້ອເມຍຂ້ອຍໄດ໋ນີ້ນະ. ໂອ້ ເອົາ ເປັນຫຍັງເນາະພີ່ນ້ອງເອີຍ ເຮົາກໍມີເສື້ອນີ້ແຫຼະເນາະ ມາໃສ່ແລ້ວເຫັນໄດ້ໃສ່ກໍດີໃຈແລ້ວພີ່ນ້ອງເນາະ. ເອົາ ກ່ອນອື່ນກໍ ດຽວເດີ ນີ້ໄມ້ກ່ອນກໍໄດ້ ອັນໃຫ້ທາງນ້ອງໆເພິ່ນໄປຫຼິ້ນປູ້ນກ່ອນແດ່ ທາງນ້ອງເອິງພາກັນໄປຫຼິ້ນພຸ້ນກ່ອນເດີ ພາກັນໄປຫຼິ້ນພຸ້ນກ່ອນເດີ. Pak dang lep patih wai pala pak. Pak dah lep dong kok ke chuai ha. ດຽວຈັກໜ່ອຍມາເດີ ໄປ ພາກັນໄປພຸ້ນລະເດີ. ຍັບມາພີ້ກ່ອນກໍໄດ້. ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂດຍເນາະ ເອົາ ສຳລັບທາງຕົວບໍ່ຊຽງກໍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ຟ້າຝົນປ່ອຍປາຍ ບໍ່ຢຸດບໍ່ເຊົາ ຕົກດິນອີກຄືເກົ່າຄືເດີມນີ້ແຫຼະພີ່ນ້ອງເນາະ. ກະບໍ່ເປັນຫຍັງເນາະພີ່ນ້ອງ ເຮົາກະປຽກແດ່ກະອົດເອົາຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າບໍ່ເຮັດໃນຊ່ວງຟ້າຝົນຕົກ ຫຼືວ່າຊີ້ກະມັນວຽກງານມັນກະບໍ່ໄດ້ພີ່ນ້ອງເນາະ. ເພາະສະນັ້ນກະເອົາຫອບຟ້າຫອບຝົນ ເອົານີ້ແຫຼະມາຝາກພີ່ຝາກນ້ອງເນາະ. ໂດຍ. ມື້ນີ້ທາງແມ່ນ້ອງເອິງນີ້ຍັງບໍ່ທັນໄດ້ມາເນາະ. ໂດຍ. ໂອ້ ລາວໄປແຕ່ເຊົ້າພຸ້ນບໍ່? ໂດຍ. ລາວຍັງບໍ່ໄດ້ກິນເຂົ້າ ເຮົາກໍໄປເລີຍ ຕື່ນແຕ່ນອນ. ບໍ່ໄດ້ກິນເຂົ້າເຊົ້າ? ໂດຍ. ໄປເລີຍ? ໂດຍ. ໂອ້ ນີ້ກໍ 10 ໂມງແລ້ວເນາະ. ໂດຍ. ຍັງບໍ່ທັນໄດ້ເດີນທາງມາຢູ່ພີ່ນ້ອງເອີຍ. ເອົາ ກະຈັ່ງວ່າກັນຊະເນາະ ທາງແມ່ນ້ອງເອິງລາວກະເປັນຄົນຂະຫຍັນຫາຢູ່ຫາກິນຢູ່ແລ້ວພີ່ນ້ອງເນາະ. ແຕ່ວ່າເຮົາມາຕິດຕາມມື້ນີ້ກະທາງນ້ອງຕີເນາະ ຖືວ່າມາທຳຄວາມຮູ້ຈັກນຳກັນອີກລອບໜຶ່ງເນາະ. ໂດຍ. ທາງນ້ອງຕີນີ້ເປັນນ້ອງແທ້ໆຂອງທາງແມ່ນ້ອງເອິງພີ່ນ້ອງເອີຍເນາະ. ໂດຍ. ເອົາ ມື້ນີ້ພໍດີມື້ວານນີ້ບໍ່ຊຽງພູດຄຸຍກັບເຈົ້າ ມື້ວານນີ້ຢູ່ໃນດິນຢູ່ພຸ້ນເນາະ. ໂດຍ ເນື່ອງຈາກລົງຄລິບໄປແລ້ວກະມີທາງເອື້ອຍໃຈດີເນາະ. ໂດຍ ເພິ່ນໄດ້ຝາກໃຫ້ທາງບ່າວຊຽງນີ້ມາຖາມເບິ່ງພີ່ນ້ອງເອີຍເນາະ. ໂດຍ ກ່ອນອື່ນນີ້ເຮົາຊິຖາມເບິ່ງກ່ອນເດີ ອັນຝາແອ້ມເຮືອນແອ້ມຫຍັງນີ້ ມີແບບວ່າທາງຄອບຄົວນີ້ຊິມີແຜນການ ອັນນ່າ ປິດກັ້ນຢູ່ບໍ່ເນາະທາງເຈົ້າ? ບໍ່. ເປັນຈັ່ງໃດຄືວ່າບໍ່ມີ? ບໍ່ມີ ບໍ່ມີເງິນນີ້ແຫຼະ. ບໍ່ມີເງິນ. ໂດຍ ບໍ່ມີເງິນ ບໍ່ມີແນວເຮັດ ຊື້ເນາະ ຄັນຊິເວົ້າກະ. ໂດຍ ນີ້ກໍຜົວນ້ອງກໍຍັງບໍ່ມາແຕ່ເຮັດວຽກ 2 ເດືອນແລ້ວ. ລູກນ້ອງກໍບໍ່ມີເຂົ້າກິນ ເຂົ້າປ໋ອງກໍໝົດແລ້ວ ຍັງເງິນອ້າຍໃຫ້ເງິນແສນໜຶ່ງ ມື້ນັ້ນກໍຊື້ເຂົ້າແລ້ວເດ້. ຊື້ເຂົ້າປ໋ອງບໍ່? ໂດຍ ໃຫ້ລູກເນາະ ໃຫ້ລູກ ໂດຍ ຜູ້ນ້ອຍໆຫັ້ນເນາະ. ໂທຫາຜົວຂ້ອຍກໍບໍ່ຕິດ. ລາວບໍ່ມີໂທລະສັບ ມີແຕ່ໂທລະສັບໝູ່ ໃຊ້ໂທລະສັບໝູ່ລາວ. ມັນຍາກໄປເບິດບາດນີ້ເນາະ. ໂດຍ ຈັກເດືອນລາວມາເທື່ອໜຶ່ງເນາະ ອັນຜົວເຈົ້າ? ແຕ່ກີ້ລາວມາເດືອນໜຶ່ງເທື່ອໜຶ່ງລາວມາ. ເດືອນໜຶ່ງ ນີ້ບໍ່ເຫັນ ເທື່ອໜຶ່ງ 2 ເດືອນແລ້ວບໍ່ເຫັນ. 2 ເດືອນແລ້ວ? ໂດຍ ເຕັມ 2 ເດືອນ. ຮອດບໍ່ 2 ເດືອນ? ໝົດເດືອນນີ້ກໍ 2 ເດືອນແລ້ວ. ມື້ນີ້ກໍວັນທີເທົ່າໃດ? ວັນທີ 6 ແລ້ວບໍ່ມື້ນີ້? ທີ 5 ບໍ່ ກໍບໍ່ເຫັນມາ. ໂທຫາກໍບໍ່ຕິດຊ້ຳ. ອ້າວເນາະ ເປັນ ໝົດເຂົ້າລູກຂ້ອຍຂະໝັງ ບໍ່ມີເງິນຊື້. ບໍ່ມີໃຜເອົາລູກ. ໂດຍ ໂດຍ ເອົາ ກະໃນການຕໍ່ເຕີມປິດກັ້ນໂຕນີ້ກະຊົງຊິບໍ່ມີນັ້ນລະເນາະ. ໂດຍ ອັນຜົວລາວນັ້ນ ຄັນຊິເວົ້າກໍຢູ່ໃນອັນຫຍັງເກາະ? ຢູ່ ເປັນທະຫານບໍ່? ໂດຍ ຄັນຊິເວົ້າກໍທະຫານແບບວ່າຢູ່ໃນກອງທັບຫັ້ນແຫຼະເນາະ. ໂດຍ ເດືອນໜຶ່ງ 2 ເດືອນຈັ່ງມາເທື່ອໜຶ່ງພີ່ນ້ອງເອີຍ. ເງິນເດືອນລາວກໍເຕັມທີ່ນີ້ໄດ້ຢູ່ເທົ່າໃດເກາະ ເຈົ້າເວົ້າຕອນນັ້ນ? 9 ແສນ. ເດືອນລະ 9 ແສນເນາະ. ໂດຍ ຄັນວ່າເຂົ້າກະສອບໜຶ່ງ 6 ແສນ ກໍໄດ້ແຕ່ເຂົ້າເນາະ ເດືອນຕໍ່ເດືອນກັນເນາະ. ໂດຍ ໂດຍ ກໍເລີຍຕິດຕໍ່ບໍ່ໄດ້ເນາະ ລາວກະ ພີ່ນ້ອງເອີຍ ໂທຫາຢູ່ຕິດຕໍ່ບໍ່ໄດ້. ບໍ່ໄດ້ ໂທຫາໝູ່ລາວ ມັນ ໝູ່ລາວປິດເນັດແລ້ວ. ເຮັດແນວໃດສະບາດນີ້ເນາະ? ເຂົ້າລູກຂ້ອຍກໍໝົດຂະໝັງ ວ່າຊິໂທຫາຖາມເບິ່ງເງິນເດືອນອອກບໍ່ ບໍ່ເຫັນໄດ້ຊ້ຳໂທກະ. ໂດຍ ໂດຍ ເອົ້າ ກະອັນແລະ ຟັງເບິ່ງ ອາດຈະເຂົາເຈົ້າເປີດເນັດ ອາດຈະອັນນີ້ໄດ້ເນາະ. ໂດຍ ອາດຈະເດີນທາງ ອາດຈະນີ້ແຫຼະພີ່ນ້ອງ ຟັງເບິ່ງເນາະ ເພາະວ່າມັນຟ້າຝົນອາກາດ ລາງເທື່ອສັນຍານເນັດ ຫຼືວ່າບໍ່ມີເງິນເຕີມເນັດກະແມ່ນເນາະ. ໂດຍ ເອົາ ພໍດີຊັ້ນກະທາງເອື້ອຍເພິ່ນວ່າຢາກໃຫ້ທາງບ່າວຊຽງນີ້ມາເບິ່ງເນາະ. ໂດຍ ເອື້ອຍເພິ່ນວ່າຊິຊ່ອຍເປັນຜ້າກະຈາດແອ້ມໃຫ້. ໂດຍ ເນາະ ກະ ໂອ້ ໄດ້ນີ້ໂອເຄເດ້ເນາະ ນ້ອງເນາະ. ໂດຍ ອັນທາງນີ້ນັ້ນປິດຢູ່ບໍ່ ຜ້າກະຈາດ? ປິດ ເອົາຜ້າ ອໍ ນີ້ໃຊ້ໄມ້ແປ້ນອັນນີ້ເນາະ. ໂດຍ ອໍ ແຕ່ວ່າທາງນີ້ນີ້ເຮົາໃສ່ຜ້າ ອັນຜ້າກະຈາດບໍ່ໄດ້ ລາວກໍໃສ່ແປ້ນແຫຼະເນາະ. ໂດຍ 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 ດຽວພີ່ນ້ອງ ດຽວຍ່າງເລາະເບິ່ງລອບໆເບິ່ງນຳກັນ. ເອົາ ບ່າວຊຽງບໍ່ໄດ້ຊື້ຫຍັງມາ ເອົາອັນນີ້ເອົາໄວ້ໃຫ້ຂະໜົມທາງນ້ອງໆເດີ. ນ້ອງຕີ ສອງ ໂດຍ ຂອບໃຈ. ໂດຍ ໂດຍ ໄປຍ່າງເລາະເບິ່ງແລ້ວຈັ່ງຂຶ້ນໄປເບິ່ງເທິງເຮືອນເນາະ. ໂດຍ ມັນຝົນກໍເລີ່ມມາອີກແລ້ວພີ່ນ້ອງ. ເອົາ ໂອ້ ອັນໂຕນີ້ນີ້ກະອັນນ່າປິດຄືກັນບໍ່ ໂຕນີ້ກະ? ໂດຍ ຫັ້ນກະ ແຊ່ນະ ເຄິ່ງຄືກັນ ຫຼັງ ໃສ່ແປ້ນບໍ່? ແປ້ນຄືກັນ. ອໍ ໃສ່ແປ້ນຄືກັນໂຕນີ້ກະເນາະ. ໂດຍ ເທົ່າກັບອັນນ່າ ໂອ້ ພີ່ນ້ອງເອີຍ ນີ້ເປື່ອຍໄປເລີຍນີ້ເນາະ. ຜ້າກະຈາດນີ້ໃຊ້ແຕ່ ມັນກະຊິປິດກັ້ນໄດ້ທາງນີ້ແມ່ນບໍ່? ໂດຍ ເອົາ ເນາະ ກະຊິປະມານ ພີ່ນ້ອງເອີຍ ໄດ້ຢູ່ທາງໜ້າພຸ້ນກະປິດເນາະ. ວັນນັ້ນກະໃຊ້ຜ້າບັດຄືກັນ. ໂດຍ ໂອ້ ໜັກຢູ່ເດ້ນີ້ພີ່ນ້ອງເນາະ. ແຕ່ວ່າເຮົາມັນຕີໂຄງຮ່າງໂຄງສ້າງໄວ້ແບບຊີ້ນີ້ ເອົາອັນນີ້ມາຕອກເລີຍກະຊິໄດ້ຢູ່ໂຕນີ້ນີ້. ແຕ່ວ່າໂຕນັ້ນນະມີໜ້າຕ່າງເນາະ. ໂດຍ ມີໜ້າຕ່າງ. ໂຕນີ້ກະໃຊ້ໜ້າຕ່າງຄືກັນບໍ່? ຫຶ? ປິດໄປເລີຍບໍ່? ບໍ່ ປິດໄປເລີຍເນາະ. ບໍ່ ບໍ່ໄດ້ປິດ ມີປະຕູ ມີປະຕູຢູ່ບໍ່? ໂດຍ ໃຊ່ປະຕູ ນີ້ເດ້ ຕົວນີ້ບໍ່? ໂດຍ ປະຕູມັນງຽບບໍ່ນີ້ນະ? ໂດຍ ໂອ້ ນີ້ກໍອ້າຍ ອັນນັ້ນຕີໃສ່ໄມ້ທຳມະດາເດ້ນີ້ເດ້. ຍັງບໍ່ທັນໄດ້ແລ້ວເຮືອນນີ້. ນີ້ເບິ່ງໄມ້ນີ້ກໍໄມ້ທຳມະດານີ້. ອໍ ເປັນໄມ້ ໂອ້ ມອດກິນເບິດແລ້ວເນາະ. ໂດຍ ໂອ້ ໂດຍ ເອົາ ກະເຕັມທີ່ກະດຽວປະ ດຽວໄລ່ຂຶ້ນໄປເບິ່ງເທິງເຮືອນກ່ອນ. ໂດຍ ເນາະ ພີ່ນ້ອງເອີຍ ເບິ່ງຄຸຖັງກະລະມັງໂຕ່ງ ອັນນີ້ບໍ່ມີນ້ຳໃຊ້ເນາະ. ໂດຍ ມັນຊິເວົ້າກະເລີຍ ໂອ້ ເບິ່ງເດ້ ລະວັງເດ້ ປໍດເນາະ. ມາແອ້ມນີ້ກໍນີ້ແຫຼະພີ່ນ້ອງ ພໍໄດ້ໜຶ້ງເຂົ້າໜຶ້ງນ້ຳ. ອັນນີ້ຫ້ອງຄົວລາວນີ້ເນາະ ໃສ່ຜ້າບັດຄຸມ. ເອົາຂຶ້ນມາລອບສອງພີ່ນ້ອງເນາະ. ເປັນຈັ່ງໃດອັນນີ້ເນາະ? ອັນນີ້ເປັນໄມ້ເຊັນແບບທຳມະດາອັນນີ້ເນາະ. ໂດຍ ໜຶ່ງ ດຽວບໍ່ເຊີງຊິໄລ່ເບິ່ງປະມານ ເອົາ ປະມານ 10 ແຜ່ນເນາະ. ໂດຍ ປະມານ 10 ແຜ່ນພີ່ນ້ອງ ພໍດີເລີຍ. ເຫຼືອ ຄັນວ່າເຫຼືອກໍເຫຼືອປະມານແຜ່ນໜຶ່ງນີ້ແຫຼະເນາະ. ໂດຍ ເອົາ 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 ໂອເຄ ໃສ່ເພິ່ນກ່ອນພີ່ນ້ອງເອີຍ. ອັນຫ້ອງນອນເຈົ້ານະ ທາງຫຼັງພຸ້ນນະເນາະ. ໂດຍ ໂອ້ ເນາະ ໂອ້ ເນາະ ພັດລົມກໍຍັງໃຊ້ໄດ້ຢູ່ບໍ່ເນາະ? ໂດຍ ນີ້ກໍພັດລົມເຂົ້າມາສົກສະຫຼາກເດ້ ຖືຫຼານຂ້ອຍກໍຫຼານຂ້ອຍໄຫ້. ຈົກສະຫຼາກ? ໂດຍ ຈົກສະຫຼາກຢູ່ໃສນະ? ສົກສະຫຼາກຢູ່ບ້ານນີ້. ເອົ້າ ຢູ່ບ້ານນີ້ກໍມີຈົກສະຫຼາກຄືກັນບໍ່? ໂດຍ ຈົກສະຫຼາກສ່ຽງໂຊກຫຍັງແບບຊີ້ບໍ່? ໂດຍ ເພິ່ນໃຫ້ຈົກອັນນ່າ ຈົກຟຣີບໍ່? ຄື ໂດຍ ຄືເສຍເງິນ? ຈົກຟຣີ. ຈົກຟຣີ. ໂດຍ ໄດ້ເຫິງແລ້ວບໍ່? ເຫິງແລ້ວ. ມັນຢາກເພແລ້ວ. ໃສຄືບໍ່ຕິດ? ບໍ່ຕິດ ມັນຢາກເພແລ້ວເດີ. ເອົາແລ້ວ ບໍ່ມີໄຟເຂົ້າເດ້. ໂອ້ ແຮງຢູ່. ໂອ້ ໄດ້ຢູ່ເນາະ. ໂດຍ ພໍໄດ້ເປົ່າເວລາຍາມຮ້ອນຍາມອັນນີ້ເນາະ. ໂດຍ ໂດຍ ເອົາ ກະຫັ້ນແຫຼະເນາະ ດຽວບໍ່ຊຽງກໍຊິແຈ້ງຂ່າວດີເລີຍກໍໄດ້ເນາະ. ໂດຍ ທາງເອື້ອຍເພິ່ນຊິຊ່ອຍເປັນຜ້າກະຈາດພີ່ນ້ອງເນາະ. ບໍ່ຊຽງມາໄລ່ເບິ່ງແລ້ວກໍປະມານ 10 ແຜ່ນເນາະ. ໂດຍ ຖ້າວ່າເຫຼືອກໍເອົາໄວ້ປິດກັ້ນໝ່ອງອັນນ່າເຮັດຫ້ອງຄົວເຈົ້າເນາະ. ໂດຍ ມັນມາໄຟຢາງຕົວນັ້ນ ຈັ່ງເທື່ອມັນໄຟຈູດໄຟຫຍັງ ຢ້ານວ່າມັນລາມເນາະ ອັນຕະລາຍ ໂດຍ ພີ່ນ້ອງເອີຍ. ເອົາ ກະເອົາ ຍິນດີນຳນ້ອງເພິ່ນບາດນີ້ພີ່ນ້ອງເນາະ ເພາະວ່າມັນໂລ່ງໄປຊີ້ນີ້ ຄວາມ ຄັນຊິວ່າກໍຄົນດຽວມາແຕ່ພຸ້ນກໍເຫັນເນາະ. ໂດຍ ກໍແມ່ນ ແລ້ວກໍຢ້ານເຜີຢ້ານລູກຄານໄປກໍເນາະ. ໂດຍ ໂອ້ ອັນຕະລາຍເດ້ພີ່ນ້ອງ. ລູກສາວຂ້ອຍຕົກກັບຫຼານກໍຕົກຄືກັນ. ຕົກອັນນີ້ເຮືອນນີ້ບໍ່? ໂດຍ ປ້າ ໜັກແທ້ນີ້ເນາະ. ຫຼານນີ້ຄືຫຼານຜູ້ຍິງຫັ້ນບໍ່? ຜູ້ຊາຍ. ຜູ້ຊາຍ. ໂດຍ ລູກສາວ. ອັນຜູ້ຍິງນັ້ນລູກເຈົ້າບໍ່ຜູ້ນັ້ນນະ? ໂດຍ ອັນຜູ້ຊາຍນັ້ນ ຜູ້ນ້ອຍໆຫັ້ນບໍ່? ເຈົ້າມີລູກນຳກັນຈັກຄົນ? ສອງ. ສອງຄົນບໍ່? ໂດຍ ອໍ ກັບຜູ້ຊາຍຫັ້ນແຫຼະເນາະ. ໂດຍ ໂອເຄ ອັນຜູ້ຍິງທາງຜູ້ນັ້ນນະແມ່ນລູກກົກເນາະ. ໂດຍ ໄດ້ລູກນຳກັນສອງຄົນ ກໍຜູ້ດຽວເມຍດຽວ. ໂດຍ ອໍ ຈັກປີແລ້ວນະຜູ້ນັ້ນນະ? 6 ປີແລ້ວ. 6 ປີແລ້ວ. ໂດຍ ໂອ້ 6 ປີ ຊ່ຳອີເບວແລ້ວນີ້ພີ່ນ້ອງເອີຍ ຊ່ຳກັນເລີຍ. ເດືອນໃດລາວເກີດ? ລາວເກີດບໍ່? ເກີດເດືອນ 8 ເດືອນ 7 ລາວເກີດ. ເກີດເດືອນ 7. ໂດຍ ວັນທີ 21. ເດືອນ 7 ຫາຊິຜ່ານມານີ້ແຫຼະເນາະ. ໂດຍ ແຕ່ປີ 2024. ຫຶ ບໍ່ແມ່ນລະຫວາ? ຄືວ່າ 2020 ນີ້ລະຫວາ? ແມ່ນ. ເພາະວ່າ 6 ປີເດ້. ໂດຍ ຊິຢູ່ປະມານນີ້ແຫຼະເນາະ. ນີ້ກໍຕິດຕໍ່ຫາຜົວກໍບໍ່ໄດ້ພີ່ນ້ອງເອີຍ. ແຕ່ເກົ່ານີ້ກໍໂທຫາກັນຊຸມື້ຢູ່ບໍ່? ໂທກໍບໍ່ໄດ້ໂທ ໂທ ມີເວລາກໍໂທ ມັນຢືມໂທລະສັບອັນນັ້ນໝູ່ເດ້. ແບບວ່າລາວໂທມາຫາເຈົ້າເອງບໍ່ ຫຼືວ່າລາວ ເຈົ້າຕ້ອງໂທໄປ? ລາວໂທຫາ. ຖ້າລາວວ່າງລາວໂທມາ. ໂດຍ. ຈຳຄ້າຍນີ້ຢູ່ໃສນີ້ນະ? ຢູ່ອັນນັ້ນເດ້ ຢູ່ລະວິນ. ຫຶ? ຢູ່ລະວິນ. ຢູ່ລະວິນ. ໂດຍ. ໄປທາງວິລະພຸ້ນບໍ່? ຢູ່ກັບປ່ານີ້ເດ້ ທາງບ້ານຫໍນີ້ເດ້. ອໍ ເຂົ້າໄປໃນນີ້ບໍ່? ໂດຍ. ບໍ່ໄດ້ແມ່ນຢູ່ວິລະບໍ່? ບໍ່. ອໍ ຈຳຜິດຊະນີ້ເນາະ. ຢູ່ບ້ານຫໍ. ບ້ານອາຫໍ. ໂດຍ ໄປທາງບ້ານຫໍ. ບ້ານອາຫໍ ບ້ານຕໍ່ເຮືອແຖວນີ້ບໍ່? ໂດຍ. ອໍ ເຂົ້າໄປໃນນີ້ເນາະ. ໂດຍ. ໂອ້ ກໍບໍ່ໄດ້ໄກປານໃດເດ້ ເນາະ. ຄືວ່າແຫຼະ ມັນນ້ຳຖ້ວມເດ້ ຢ້ານມັນນ້ຳຖ້ວມທາງ. ຄັນວ່າແບບເພິ່ນຊິເວົ້າກັບໄປໆມາໆ ມັນກໍບໍ່ໄດ້ມີຫຍັງເນາະ. ໂດຍ. ຄືວ່າຫັ້ນແຫຼະພີ່ນ້ອງ. ເອົາ ເປັນຫຍັງເນາະ ລາວກະທຳໜ້າທີ່ພີ່ນ້ອງເອີຍເນາະ. ມີແຕ່ວ່າໂຕນີ້ກະ ດຽວບ່າວຊຽງຊິຊື້ຜ້າກະຈາດມາມອບໃຫ້. ບັດນີ້ຄົນເຮັດເດ້ຊະນ້ອງ ບັດນີ້ຊິມີຢູ່ບໍ່? ອ້າຍຊິຊື້ມາໃຫ້ ແລ້ວພາກັນເຮັດເອົາເອງຫັ້ນນະ ໄດ້ຢູ່ບໍ່? ມີ ໄດ້. ເນາະ ເພາະວ່າມັນກະເສັ້ນຂາວມັນກະມີເບິດແຫຼະເນາະ. ໂດຍ. ມີແຕ່ເຮົາຈັບຜ້າກະຈາດຂຶ້ນກັບຫາໄມ້ແນບມາໃສ່ ກະຕອກໆໃສ່ກະໄດ້ແຫຼະເນາະ. ໂດຍ. ຖືວ່າ ໂອ້ ບໍ່ໜາວແລ້ວບັດນີ້ພີ່ນ້ອງ ອັນນີ້ໂລ່ງໝົດເລີຍ. ນີ້ທາງນີ້ຮື້ອອກໝົດເລີຍ ທາງນີ້ກະ ໂດຍ. ຮື້ອອກເບິດເລີຍ ແລ້ວໃສ່ຜ້າກະຈາດໃໝ່ເບິດເລີຍນີ້ ມັນໝັ້ນຄົງເດ້. ໂຕໃດທີ່ວ່າໝ່ອງໃສ່ຜ້າກະຈາດນີ້ ເຮົາຮື້ອອກເບິດເລີຍ. ໂດຍ. ຄັນວ່າແປ້ນ ຖ້າວ່າຕໍ່ເຕີມໄດ້ເຄິ່ງໜຶ່ງ ຖ້າວ່າເຄິ່ງໜຶ່ງ ເຮົາເອົາຜ້າກະຈາດເສີມໄປເລີຍ ໂດຍ ເນາະ ຜ້າກະຈາດເສີມປິດກັ້ນໄປເລີຍພີ່ນ້ອງເອີຍ. ມັນກະຊິອັນນີ້ແດ່ຈັກໜ້ອຍຫັ້ນນະ. ເອົາ ດີແລ້ວພີ່ນ້ອງ. ບ່າວຊຽງຖາມຄວາມຮູ້ສຶກແດ່ ອັນ ແບບເປັນ ຄິດຈັ່ງໃດຄືຢາກໄປຊ່ອຍທາງແມ່ນ້ອງເອິງ? ຄືຢາກໃຫ້ເອື້ອຍໄດ້ເຮືອນຢູ່ ລາວໄດ້ເຮືອນຢູ່ກໍນ້ອງກໍດີໃຈ. ຢາກໃຫ້ເຮັດ ຢາກໃຫ້ແລ້ວໃຫ້ມັນໄວ ຢາກໄດ້ໃຫ້ເອື້ອຍໄດ້ໄວເດ້. ຢາກໃຫ້ເຂົາຢູ່ເຮືອນສະບາຍ ເຮືອນເຂົາເອງ. ເຮືອນຂ້ອຍນີ້ມັນຍາກຢູ່ ຢ້ານມັນຜິດຮີດຜິດຄອງເຂົາ. ຢ້ານແບບ ເພິ່ນຊິວ່າກະມັນຈຳຮີດຈຳຄອງຫັ້ນແຫຼະເນາະ. ໂດຍ. ຂຶ້ນມານອນນີ້ກໍບໍ່ໄດ້ເນາະ. ໂດຍ. ເພິ່ນຊິວ່າກະຄືໜຶ່ງມາຢູ່ກະຕູບກະບໍ່ປອດໄພກະແມ່ນ. ໂດຍ. ເພາະວ່າເຫັນຊ່ອຍມື້ນັ້ນກໍ ໂອ້ ເອົາເລື່ອງຢູ່ນະພີ່ນ້ອງ ຈະວ່າເບິ່ງນຳກັນຈົນແລ້ວເນາະ ເພິ່ນຊິເວົ້າກັນ. ໂດຍ. ດີແລ້ວເນາະ ເບິ່ງແຍງກັນ. ເພາະວ່າກະບາງເທື່ອກະບາດເພິ່ນບາດໂຕເນາະ ເພິ່ນຊິເວົ້າກະ ໂດຍ ບາດຍາມບາງເທື່ອແມ່ນ້ອງເອິງເຈົ້ານັ້ນກໍ ລາວກໍມາຊ່ອຍພີ້ຫັ້ນນະເນາະ. ໂດຍ ຊ່ອຍກັນພີ່ນ້ອງເອີຍ ເປັນພີ່ນ້ອງກັນດີແລ້ວເນາະ. ໂດຍ. ບໍ່ປະບໍ່ຖິ້ມກັນ ເບິ່ງແຍງກັນ. ກໍເປັນພີ່ນ້ອງແບບວຸ່ນວາຍນີ້ ໂອ້ ເຫັນແຕ່ຜົນປະໂຫຍດນີ້ ໂອ້ ບໍ່ໄຫວເລີຍພີ່ນ້ອງເອີຍເນາະ. ໂດຍ. ລຳບາກໄດ໋ວ່າຊັ້ນນະ. ມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍເນາະ. ໂດຍ ເພາະວ່າຕ່າງຄົນກໍຕ່າງມີພາລະ ແຕ່ວ່າເຮົາກໍບໍ່ປະບໍ່ຖິ້ມກັນ. ໂດຍ. ເພາະວ່າລູກເຈົ້າກໍສອງ ທາງແມ່ນ້ອງເອິງກໍສີ່ເນາະ. ໂດຍ. ພາກັນກິນເຂົ້າແລ້ວເຈົ້າເນາະ? ກິນແລ້ວ. ກິນຮ້ານອ້າຍພາໃຫ້ຫັ້ນ. ຮະ? ກິນໄກ່ອ້າຍພາໃຫ້ຫັ້ນ. ເອົາ ປີ້ງໄກ່ມື້ວານນີ້ບໍ່? ໂດຍ. ໂອ້ ຍັງບໍ່ເບິດບໍ່ນະ? ໂດຍ. ໂອ້ ໂຫດແທ້ພີ່ນ້ອງເອີຍເນາະ. ເອົາ ກໍຖືວ່າເປັນປີ້ງໄກ່ເນາະ ມາຝາກ. ມື້ເຊົ້ານີ້ກໍໃຫ້ທາງອັນນ່າ ນ້ອງຄຳດີໂຕໜຶ່ງ ແລ້ວກໍທາງເອື້ອຍປັ້ນນຳພີ່ນ້ອງເອີຍ. ມາກໍບໍ່ຮູ້ວ່າຈັກຊິເອົາຫຍັງມາຝາກແດ່. ຍັງວ່າກັນບາດນີ້ເນາະ ເບິ່ງອັນນັ້ນ ບ່າວຊຽງຊິຊື້ຜ້າກະຈາດມາໃຫ້ ກໍຈັ່ງຫາຄົນມາຈັບມາຫວາຍມາຕອກເບິ່ງເນາະ. ໂດຍ. ຊ່ອຍກັນໄດ້ຢູ່ດອກພີ່ນ້ອງເອີຍ ເພາະວ່າມັນໂຄງຮ່າງມັນໄດ້ເບິດແຫຼະເນາະ. ໂດຍ. ມີແຕ່ວ່າເຮົາຈັບແລ້ວເຮົາປາດແລ້ວເຮົາພັນໆຕອກໃສ່ເນາະ. ໂດຍ. ທາງແມ່ນ້ອງເອິງນີ້ຢ້ານຊ່ວງທ່ຽງໆພຸ້ນແຫຼະມາເນາະ. ໂດຍ. ຕອນທ່ຽງ ຕອນທ່ຽງ ຫຼືວ່າຕອນຊ່ວງບ່າຍໆພຸ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ ທາງນ້ອງເພິ່ນນີ້ກະຢູ່ທີ່ດິນຂອງທາງພີ່ເຂີຍໄດ໋ ອັນນີ້ກະພີ່ນ້ອງ. ໂດຍ ປຸກຢູ່ນີ້ໄດ້ປີປາຍແລ້ວບໍ່ ເຈົ້າວ່ານະ? ຍັງ ໂດຍ ຮອດແລ້ວ. ຮອດແລ້ວເນາະ. ໂດຍ. ປຸກໄດ້ປີປາຍແລ້ວພີ່ນ້ອງ. ໂອເຄ ໂອເຄເນາະ. ເອົາ ສະເດີນ້ອງເດີ ອັນ ໂດຍ ທາງອ້າຍກໍຍັງບໍ່ທັນໄດ້ກິນເຂົ້າພີ່ນ້ອງ ເຂົ້າເຊົ້າກາຍເປັນເຂົ້າທ່ຽງກັນຊິເວົ້າ ແຕ່ວ່າກິນຮອງເຂົ້າຕົ້ມຂະໜົມມາແລ້ວ ກິນເຂົ້າກ່ອນ. ບາດນີ້ມີແຕ່ວ່າ ບໍ່ຊຽງຊິຈັດແຈງເບິ່ງວັນເວລາເນາະ ໂດຍ ແລ້ວຊິຫາຜ້າກະຈາດມາມອບໃຫ້ ແລ້ວກໍຈັ່ງມາເບິ່ງໃນການຕິດຕັ້ງນຳກັນເດີນ້ອງເດີ. ໂດຍ. ຍາກນຳຟ້າຝົນນີ້ແຫຼະພີ່ນ້ອງເອີຍເນາະ ຄັນຊິເວົ້າກໍມັນຕົກຕະຫຼອດແຫຼະ ເຮົາເຮັດວຽກນັ້ນຍາກພີ່ນ້ອງເອີຍ. ເອີ ຈັ່ງຊີ້ໄດ໋ນີ້ ຄັນບໍ່ມີໝ່ອງຊົນໝ່ອງເຊົານີ້ກໍຍາກໄດ໋ນີ້ ຍິ່ງວ່າພໍໄດ້ມານັ່ງຄຸຍແຈ້ງຢູ່ເຮືອນທາງນ້ອງຕີພີ່ນ້ອງ ຢູ່ເດີ່ນຢູ່ຫຍັງນີ້ກໍບໍ່ໄດ້ອີກແຫຼະ ປຽກແຫຼະ. ນີ້ກໍໝົດເບິ່ງ ຮົ່ວໝົດ. ໂອ້ ແມ່ນຫຍັງນະ ກະລະມັງເຮັດຫຍັງ? ມັນຮົ່ວໝົດເລີຍ. ເຈົ້າເອົາໄປໂຕ່ງນ້ຳບໍ່? ບໍ່ ແມ່ນ ຢູ່ເທິງຫົວຫັ້ນກະປຽກໝົດ ນອນກາງຄືນກະ. ຄັນຊິເວົ້າກໍແບບວ່າຫຼົບນະໄອ້ເນາະ. ໂດຍ. ກ່ຽວກັບຫຼົບຂ້າງ ຫຼົບເທິງນີ້ພີ່ນ້ອງເອີຍ. ຝົນຕົກແຮງໄຫຼໝົດນ້ຳ. ປ້ອຍເຊື່ອບາງນຳ. ປຣະປະອັນເດ້. ເນາະ ເຊຍບໍ່ຊິ ເຂົາມີຫຍັງມາຢູ່ຈູ ແຕ່ສະຫຼາຍ ພໍສະຫຼາຍ. ກຸກະອະ ແຕ່ຄັນກຸບືນກາຍນັ້ນກຸອະ ແຕ່ກຸ ແກະມະນັງເຕືອງກະອັນນະ. ແນວໃດເກາະລາວມາບໍ່ຫຍັງນະ? ວ່າໄປຫາແມ່ນ້ອງອົງວ່າຊິຂໍອັນນັ້ນ ຂໍຢືມເງິນເຂົາ. ຫຶ? ຢືມເງິນແມ່ນ້ອງອົງ. ຢືມເງິນແບບໃດນະ? ເຂົາເກັບພາສີເດ້ ນັ້ນນະ ນ້າບ່າວຂ້ອຍ. ນ້າບ່າວຜູ້ດິນນີ້ບໍ່ນີ້ນະ? ບໍ່ ນ້າບ່າວ ອັນນັ້ນນ້ອງພໍ່. ໂອ້ ເກັບເງິນກ່ຽວກັບອັນບ້ານເມືອງນີ້ບໍ່? ໂດຍ. ກິນເຂົ້າກໍກິນເຂົ້າແມ່ນ້ອງອົງໃຫ້ ບໍ່ມີຮອດເຂົ້າກິນ. ຜົວຍັງບໍ່ມາ ຊັ້ນໂທຫາກໍບໍ່ຕິດ. ໂດຍ ໂດຍ ເອົາ ກະ ໂດຍ ບໍ່ໄດ້ແບ່ງເຂົ້າທາງແມ່ນ້ອງເອິງນະ ພໍໄດ້ຢູ່ໄດ້ກິນເນາະ. ໂດຍ. ເບິ່ງແຍງກັນ ລາວມາແລ້ວກໍຈັ່ງວ່າຈັ່ງແຈ້ງນຳກັນເນາະ. ໂດຍ. ເອົາ ສະມີແຕ່ວ່າຫັ້ນແຫຼະ ບໍ່ຊຽງກໍຊິໄປກິນເຂົ້າກ່ອນ ແລ້ວກໍຊິຫາຈັດແຈງວັນເວລາ ດຽວຊິມາແຈ້ງ ມາມອບໃຫ້ເດີ. ໂດຍ. ແລ້ວພີ່ນ້ອງມາແຈ້ງໃຫ້ທາງນ້ອງຕີໃຫ້ຮັບຮູ້ນຳກັນເນາະ ມາແຈ້ງຂ່າວດີລາວກ່ອນ ແລ້ວຊິໄດ້ຝາແອ້ມເຮືອນແບບໝັ້ນແລ້ວບາດນີ້ເນາະ. ອັນນີ້ໂລ່ງຈົງໂປ່ງຢູ່ ເຫັນນັ້ນ ໂອ້ຍ ພີ່ນ້ອງ ເຮືອນໃຫຍ່ຢູ່ ແຕ່ວ່າບໍ່ມີຝາປິດກັ້ນ ມັນກະບໍ່ຄັກແຫຼະເນາະ. ໂດຍ. ເອົາ ເອົາເດີນ້ອງເດີ ເອົາ ຝາກຂອບມຸກຂອບໃຈທາງເອື້ອຍໃຈດີເພິ່ນແດ່ເດີ. ໂດຍ. ເອົາ ເພິ່ນໃສ່ເພິ່ນແດ່ເນາະ ເພິ່ນຊິຊົດຊ່ອຍທາງຝາກະຈາດແອ້ມໃຫ້ເດີ. ໂດຍ. ຂອບໃຈເດີເອື້ອຍເດີ ຊ່ວຍຝາກະຈາດໃຫ້ນ້ອງ. ໂດຍ. ຂໍໃຫ້ອ້າຍ ຂໍໃຫ້ເອື້ອຍຢູ່ດີມີແຮງເດີ ສຸຂະພາບແຂງແຮງ ຄິດໄດ້ສິ່ງໃດ ໄດ້ສ່ຳ ຂ້ອຍບໍ່ເປັນ. ໂດຍ ເອົາ ໃຈເຢັນໆເນາະ. ຂໍໃຫ້ອ້າຍບອກນະ ໄດ້ບໍ່? ນ້ອງບໍ່ເປັນ ບໍ່ເຄີຍ. ຄິດສິ່ງໃດ ຄິດສິ່ງໃດ ກໍຂໍໃຫ້ໄດ້ ກໍຂໍໃຫ້ໄດ້ ສົມມຸ່ງມາດປາດຖະໜາ ສົມໃຫ້ມາດປາດຖະໜາ ພ້ອມຄອບຄົວ ພ້ອມຄອບຄົວ. ສາທຸເດີ ສາທຸເດີ. ໂດຍ ເອົາ ຫັ້ນແຫຼະພີ່ນ້ອງເນາະ. ບໍ່ເຂົ້າໃຈປານໃດ ບໍ່ເຄີຍ. ໄດ້ຢູ່ດອກເນາະ. ໂດຍ. ເອົາ ບັດນີ້ມີແຕ່ວ່າເຮົາມາແຈ້ງ ແລ້ວກໍລໍລຸ້ນລໍຊົມຕິດຕາມເບິ່ງນຳກັນພີ່ນ້ອງເນາະ ວ່າຊິແນວໃດຕໍ່ເນາະ ສຳລັບທາງ ອັນນ່າ ນ້ອງຕີເນາະ ເບິ່ງວັນເວລາຟ້າຝົນອາກາດນັ້ນແຫຼະພີ່ນ້ອງເນາະ. ເອົາ ໂອເຄເດີສາວນ້ອງເດີ ອ້າຍໄປຫາກິນເຂົ້າກ່ອນເດີ. ໂດຍ. ຈັ່ງວ່າກັນພີ່ນ້ອງ ລໍແມ່ນ້ອງເອິງມາກໍໜ້າຈະແມ່ນຊ່ວງຕອນແລງໆຈັກໜ້ອຍພຸ້ນແຫຼະເນາະ ເນາະ ຫາໜໍ່ໄມ້ມາຂາຍ. ໄປຫັ້ນແຫຼະ ຂະໜົມຫັ້ນແຫຼະ ຝາກທາງນ້ອງໆເດີ ພາກັນກິນເນາະ. ໂດຍ. ເອົາ ໄປພີ່ນ້ອງເນາະ ໂອ້ ເອົາ ອຶບ ອຶບ. ລ່າງກໍຈະເປັນຫ້ອງຄົວເນາະ ນີ້ແຫຼະ ໝ່ອງເຮັດຢູ່ເຮັດກິນ. ຢູ່ໃນພີ້ນີ້ເຂົາເຈົ້າເຮັດຢູ່ເຮັດກິນນຳກັນນີ້ ບໍ່ຄືບ້ານເຮົາເລີຍພີ່ນ້ອງເອີຍ ມັນຊິ ເຂົາເຈົ້າວ່າຄະລຳເນາະ ຄະລຳຄຳແຄະ ຄັນຊິເວົ້າກະແບບຖືນະພີ່ນ້ອງ ຄັນຊິເວົ້າເນາະ. ໄປ ບາດນີ້ກໍຊິໄດ້ຫວນຕ່າວ ລ່ຳລາກ່ອນເດີ ບາດນີ້ພີ່ນ້ອງເນາະ ມາແຈ້ງພີ່ແຈ້ງນ້ອງ FC ເຮົານຳຮູ້ນຳກັນ ແລ້ວກໍທັງນ້ອງຕີນຳເນາະ ພີ່ນ້ອງເນາະ ຈະປ່ຽນເປັນຝາກະຈາດ ຮື້ອອກ ແລ້ວກໍຕໍ່ເຕີມໃຫ້ລາວໃໝ່ເນາະ ພີ່ນ້ອງເນາະ. ເອົາ ລໍລຸ້ນລໍຊົມລໍເບິ່ງ ລໍຕິດຕາມເບິ່ງນຳກັນ ພີ່ນ້ອງເນາະ. ເອົາ ທາງພໍ່ນ້ອງເປວຫາກິນເຂົ້າກິນນ້ຳກ່ອນ ພົບເຈີກັນໃນຄລິບໜ້າ ຄລິບນີ້ລາກ່ອນເດີເນາະ. ສຸກທັງກາຍ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ຜູ້ຊົມນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.